ສຳລັບໃຜທີ່ຕ້ອງການຊື້ຂາຍພາຍນອກເນາະ ເຮົາສາມາດຊື້ຈາກ Exchange ເຂົ້າມາເນາະ. ໃນວິດີໂອນີ້ດຽວຂ້ອຍຈະມາສອນ ກໍຄືຂັ້ນຕອນໃນການຊື້ຫຼຽນຈາກ Binance ນັ້ນເອງເນາະ. ດຽວວິທີເປັນແນວໃດ ເບິ່ງຕິດຕາມຄລິບນີ້ໄດ້ເລີຍ. ຂັ້ນຕອນເນາະ ເຮົາກະຄົ້ນຫາ ເຂົ້າມາຢູ່ຊ່ອງຄົ້ນຫາ ແລ້ວກະພິມຄົ້ນຫາເນາະ P2P ເນາະ ເຮົາພິມໄປເລີຍພາສາອັງກິດເນາະ ກັບພາສາຕົວເລກເນາະ. ໄດ້ແລ້ວກະເຮົາກະກົດຢູ່ນີ້ເນາະ. ຖ້າສຳລັບໃຜທີ່ເຂົ້າມາແລ້ວເນາະ ເຮົາສາມາດເບິ່ງຢູ່ນີ້ເນາະ ບາງຄົນອາດຈະບໍ່ຂຶ້ນເປັນເງິນກີບເນາະ ໃຫ້ປ່ຽນມາເປັນເງິນກີບເດີ ຢູ່ນີ້ເນາະ ແລ້ວກະໃສ່ LAK ເນາະ ແລ້ວກະມັນກະຈະຂຶ້ນເປັນເງິນກີບໃຫ້. ເຊິ່ງເຮົາກໍສາມາດມາເບິ່ງຢູ່ນີ້ໄດ້ເນາະ ບໍ່ວ່າຈະເປັນເລດ ແລ້ວກະຄວາມໜ້າເຊື່ອຖືເນາະ. ຂ້ອຍແນະນຳໃຫ້ແຕ່ລະຄົນເນາະ ສັງເກດເບິ່ງພ້ອມເດີ. ນີ້ຄືຮ້ານນີ້ເນາະ ຄົນທຸລະກຳ 3000 2000 ເນາະ ແລ້ວກະອັດຕາຊະນະຢູ່ປະມານ 100 ເປີເຊັນເນາະ. ຮ້ານແນວນີ້ເນາະ ຂ້ອຍຈຶ່ງຊິທຳການຊື້ ຢ່າຊື້ມົ້ວຊົ່ວເນາະ. ແລ້ວກະຮ້ານນີ້ເລີ່ມຂັ້ນຕ່ຳ 5 ລ້ານເນາະ ຂ້ອຍກະໃສ່ຈຳນວນເງິນເຕັມເຂົ້າໄປເລີຍເນາະ. ເພາະວ່າຫຍັງຂ້ອຍຈຶ່ງແນະນຳຈັ່ງຊັ້ນເນາະ ເພາະວ່າມັນບາງຮ້ານນີ້ມັນມີຄວາມສ່ຽງເນາະ ເຮົາໂອນບໍ່ຖືກຮ້ານນະ. ແລ້ວກະເຮົາກໍກົດເຂົ້າມາທີ່ຄຳວ່າສົນທະນາເນາະ. ຫຼັງຈາກນັ້ນໃຫ້ເຮົາພິມຄຳວ່າພ້ອມບໍ່ເນາະ ເພື່ອໃຫ້ເຂົາເຈົ້າເນີ້ຍສົ່ງບັນຊີຂອງເຂົາມາເນາະ ສົ່ງ QR ຂອງເຂົາເຈົ້າມານັ້ນເອງ. ໂອເຄເນາະ ຫຼັງຈາກທີ່ເຂົາເຈົ້າສົ່ງ QR ມາແລ້ວເນາະ ເຮົາກໍບັນທຶກ QR ແລ້ວກະທຳການໂອນເງິນເນາະ. ນີ້ວິທີບັນທຶກກະຮູບດາວໂຫຼດຢູ່ທາງລຸ່ມຫັ້ນເນາະ. ແລ້ວກະທຳການໂອນເລີຍເນາະ. ເຊິ່ງຂ້ອຍຊື້ຫຼຽນ 5 ລ້ານກີບແມ່ນບໍ່ ຂ້ອຍກະໃສ່ຈຳນວນ 5 ລ້ານກີບເນາະ ແລ້ວກະໃສ່ຄຳອະທິບາຍ for good ເນາະ. ແລ້ວກະໃສ່ໄປເນາະ ໃສ່ຄຳອະທິບາຍ for good ເດີ ຢ່າໃສ່ຊື້ຫຼຽນຊື້ຫຍັງທາງນັ້ນເດີ ໃສ່ຄຳອະທິບາຍທົ່ວໄປນີ້ເລີຍເດີທຸກຄົນ. ໂອເຄ ຫຼັງຈາກໂອນແລ້ວເນາະ ເຮົາກໍເຂົ້າມາ Binance ແລ້ວກະສົ່ງຮູບທີ່ເຮົາເປັນບິນຂອງເຮົາເນາະ ບິນການໂອນເງິນຂອງເຮົາເນີ້ຍໃສ່ລົງໄປເນາະ. ພໍເຮົາໃສ່ລົງໄປແລ້ວເນາະ ເຮົາກໍມີແຕ່ລໍຖ້າເຂົາເຈົ້າໂອນເງິນມາເນາະ. ທຸກຄົນຕ້ອງກົດໂອນເງິນພ້ອມເດີ ນີ້ຢູ່ນີ້ເນາະ. ໂອເຄ ກໍມີແຕ່ໃຫ້ທຸກຄົນເນາະ ເວລາໂອນແລ້ວກໍໃຫ້ກົດຄຳວ່າໂອນເງິນຢູ່ນີ້ເນາະ ແລ້ວທີ່ເຫຼືອກະລໍຖ້າເຂົາເຈົ້າເນາະ ມາກົດປ່ອຍຫຼຽນໃຫ້ເຮົານັ້ນເອງເນາະ. ເຊິ່ງໂຕນີ້ເຮົາກະມີເວລາໃຫ້ຖ້າປະມານ 3 ຫຼື 5 ນາທີເນາະ. ອັນນີ້ແລ້ວແຕ່ເວລາກຳນົດເນາະ ເຫັນບໍ່ ທຸກຄົນຈະເຫັນເວລານັບຖອຍຫຼັງເນາະ. ຖ້າສົມມຸດເຂົາເຈົ້າບໍ່ໂອນເງິນມາ ເຮົາສາມາດແຈ້ງໄປທາງ Support Binance ໄດ້ເນາະ. ໂອເຄ ດຽວຂ້ອຍຕັດໄປຕອນທີ່ເຂົາເຈົ້າເນາະ ໂອນເງິນມາໃຫ້ເຮົາແລ້ວເນາະ. ນີ້ ອັນນີ້ເຮົາກໍສາມາດກວດສອບອີກເທື່ອໜຶ່ງວ່າບັນຊີເຮົາຕົງບໍ່ເນາະ. ໂອເຄ ພໍຜ່ານມາສັກພັກແລ້ວເນາະ ລາວບໍ່ໄດ້ຕອບຂ້ອຍ ຂ້ອຍກໍເລີຍແຊັດເນາະ. ທຸກຄົນສາມາດແຊັດໄດ້ເນາະ. ຫຼັງຈາກທີ່ເຂົາເຈົ້າປ່ອຍຫຼຽນ ມັນກໍຈະຂຶ້ນໜ້າຕ່າງແບບນີ້ເລີຍເນາະ ສຳລັບຂັ້ນຕອນໃນການຊື້ຫຼຽນ. ພໍເຮົາໄດ້ແບບນີ້ເນາະ ເຮົາກໍສາມາດໂອນເຂົ້າໄປໃນ XR Trade ຫຼືວ່າທຸກຄົນຕ້ອງການໂອນໄປໃນກະເປົາຂອງທຸກຄົນກໍໄດ້ເນາະ ທີ່ມັນເປັນເຊນຂອງ USDT BEP20 ເນາະ. ເຊິ່ງດຽວຂ້ອຍຈະພາທຸກຄົນໄປເອົາກະເປົາຂອງ Wallet XR Trade ເນາະ. ໃຫ້ເຮົາເຂົ້າມາທີ່ຄຳວ່າ Wallet Deposit ແລ້ວກະເຂົ້າມາທີ່ Crypto Network ເນາະ ແລ້ວກະຄັດລອກຢູ່ນີ້ເລີຍເນາະ ຄັດລອກ ແລ້ວກະໃຫ້ກັບເຂົ້າໄປໃນ Binance. ສຳລັບມືໃໝ່ເນາະ ເຮົາເຂົ້າມາທີ່ຄຳວ່າ ຈາກໜ້າຫຼັກເນາະ ເຮົາປ່ຽນມາເປັນຄຳວ່າກະເປົາເນາະ ແລ້ວກົດຄຳວ່າສົ່ງເນາະ ແລ້ວກະຖອນເງິນໃນລະບົບຕອງໂສ້ເນາະ. ໂອເຄ ແລ້ວບາດນີ້ກົດເຂົ້າໄປໃສ່ USDT ຂອງເຮົາເນາະ ກົດເຂົ້າໄປໄດ້ເລີຍ. ຫຼືໃຜບໍ່ມີເນາະ ພິມຄົ້ນຫາກໍໄດ້ ກົດເຂົ້າໄປໄດ້ເລີຍເນາະ. ຫຼັງຈາກທີ່ກົດເຂົ້າມາແລ້ວ ໃຫ້ເຮົາເລືອກໃສ່ຈຳນວນທີ່ເຮົາຕ້ອງການໂອນເນາະ ແລ້ວກໍເລືອກເຊນເນາະ BNB Smart Chain BEP20 ເທົ່ານັ້ນເດີທຸກຄົນເດີ. ເບິ່ງໃຫ້ດີ ຖ້າເຈົ້າເລືອກຜິດແມ່ນໂອນເງິນຜິດເລີຍເນາະ ເງິນເຈົ້າຈະກາຍເປັນສູນເລີຍ. ໂອເຄ ແລ້ວກະວາງລະຫັດກະເປົາຂອງເຮົາທີ່ຄັດລອກມາຈາກ XR Trade ເນາະ. ກວດສອບເບິ່ງອີກເທື່ອໜຶ່ງທຸກໆຄັ້ງທີ່ທຸກຄົນຈະໂອນເດີ ກວດສອບໃຫ້ດີເນາະ ໃຫ້ມັນໝັ້ນໃຈກ່ອນທີ່ຈະກົດຄຳວ່າໂອນເງິນໄປເນາະ. ໂອເຄ ກວດສອບແລ້ວ ຖືກເປະແລ້ວເນາະ ຂ້ອຍກໍຈະທຳການໂອນໄປເລີຍເນາະ. ສະແກນໃບໜ້າ ເພາະຂ້ອຍຕັ້ງສະແກນໃບໜ້າເນາະ. ໃຜຕັ້ງ 2FA ກໍໃສ່ 2FA ໃຜຕັ້ງຢືນຢັນທາງເບີ ທາງອີເມວ ກໍຕາມຂັ້ນຕອນນັ້ນເນາະ. ແລ້ວກັບມາເບິ່ງໃນ XR Trade ເນາະ. ໂອເຄ ເນີ້ຍ ຫຼຽນຂ້ອຍກໍເຂົ້າມາແລ້ວເນາະ ມັນກໍຈະມີອີເມວແຈ້ງເຕືອນເນາະ ເຮົາກໍເຂົ້າໄປກວດສອບລາຍລະອຽດໄດ້ເນາະ. ນີ້ ສຳລັບຂັ້ນຕອນໃນການຊື້ຫຼຽນ ແລ້ວກໍໂອນເຂົ້າມາ XR Trade ນີ້ ມັນກໍບໍ່ໄດ້ຍາກເນາະ ແຕ່ເຮົາຕ້ອງທຳຄວາມເຂົ້າໃຈ ເພາະຂັ້ນຕອນນີ້ນີ້ເຮົາຜິດພາດບໍ່ໄດ້ເນາະ. ຖ້າເຮົາໂອນຜິດແມ່ນເງິນໃນກະເປົາເຮົາມັນຈະໄປເລີຍເນາະ ມັນຈະເສຍຫາຍໄປເລີຍ. ເພາະສະນັ້ນກວດສອບໃຫ້ດີ ບໍ່ເຂົ້າໃຈໃສສາມາດທັກມາສອບຖາມຂ້ອຍໄດ້.